ສະບາຍດີ, ມື້ນີ້ຂ້າພະເຈົ້າໄດ້ມີໂອກາດໄດ້ມາຝຶກອົບຮົມເລຂາໜ່ວຍພັກນາຍບ້ານຢູ່ເມືອງພະລານໄຊ, ແຕ່ໃນຊຸດຝຶກອົບຮົມນີ້ມີນາຍບ້ານ ສຸວັນນີ ພົມມະສານ ເພິ່ນຂາດວິດຖ່າຍເພື່ອຕ້ອງການ. ເຮົາກໍຮັບປາກຈາກນາຍບ້ານເນາະ ທີ່ໄປສອນຢູ່ເມືອງພະລານ ວ່ານາຍບ້ານເພິ່ນບໍ່ມີວິດຖ່າຍ ກໍເລີຍຊິມາລະດົມກັນປະກອບວິດຖ່າຍໃຫ້ນາຍບ້ານຢູ່ເມືອງພະລານເນາະ. ເຮົາຊິໄປປະກອບ ເຮົາຊິໄປມອບມື້ອື່ນໃຫ້ ຖືວ່າລະດົມກັນໄດ້ເງິນຈຳນວນໜຶ່ງເນາະ. ວິດຖ່າຍກໍວິດໜຶ່ງຫົວ 200,000. ນີ້ເຮົາມາເບິ່ງຢູ່ຮ້ານນີ້ ເຮົາຊິເອົາວິດໜຶ່ງໄປເນາະ ຖືວ່າເຮົາຊື້ແລ້ວວິດເນາະ ວິດໜຶ່ງ ຖືວ່າວິດໜຶ່ງຫົວໜຶ່ງ 200,000 ເຮົາລະດົມໄດ້ຫ້າ ຜ່ານການລະດົມນຳຄູອາຈານ ແລະ ນັກສຶກສາຈຳນວນໜຶ່ງ ກໍຖືວ່າໄດ້ເງິນຢູ່ 1 ລ້ານກີບເປັນເງິນສົດ ແລະ ກໍອຸປະກອນຈຳນວນໜຶ່ງເນາະ ຫຼື ຜ້າຫົ່ມ ເພື່ອໄປມອບໃຫ້ທາງນາຍບ້ານເພິ່ນ. ນີ້ເດີ ໂສມໜ້ານາຍບ້ານຜູ້ບໍ່ມີວິດຖ່າຍແຫຼະ ໄດ້ຫາລະດົມມາໃຫ້ເພິ່ນໄດ້ແລ້ວເນາະ ເພິ່ນກໍຍິ້ມແຍ້ມແຈ່ມໃສ ຝາກຄວາມເພິ່ນ ແລະ ທັງທໍ່ແທ່ງຫຍັງເພິ່ນຍັງຊິໄປສົ່ງຕາມຫຼັງເນາະ ທາງນາຍບ້ານເພິ່ນຈະໄປສົ່ງຕາມຫຼັງເດີ ໄປສົ່ງໃຫ້ເຖິງທີ່. ເອົາ ໃຫ້ໄປຖ່າຍ ແລ້ວຊິເປັນຖ່າຍທັງຄົນທຳອິດເດີ. ໂອເຄ ຂອບໃຈ. ຈາກນັ້ນພໍ່ບ້ານໂຈ້ເພິ່ນກໍໄດ້ອາສາໄປສົ່ງທໍ່ເນາະ ສາມແຖວທ່ອນ ແລ້ວກະທໍ່ອັດອີກອັນໜຶ່ງ ຖືວ່າຮອດເຮືອນຮອດຊານເພິ່ນເນາະ. ກໍຂໍຂອບໃຈນຳພໍ່ບ້ານໂຈ້ຫຼາຍໆ ທີ່ໄປຊ່ວຍໃນຄັ້ງນີ້ເນາະ ປະກອບສ່ວນນຳ. ເຮືອນເພິ່ນກະ ເຮືອນຊານເພິ່ນ ເພິ່ນກະຕ້ອນຮັບຢ່າງເປັນຢ່າງດີ. ຕົ້ມໄກ່ ກຳລັງຕົ້ມໄກ່ຢູ່ເດ້ນະ ຕົ້ມໄກ່ຍັງ ເພິ່ນວ່າໃຫ້ຖ້າກິນຕົ້ມໄກ່ກ່ອນນີ້ຫະ. ເດ້ ເຮືອນຊານເພິ່ນກະ ແຖວນີ້ຍັງບໍ່ທັນມີຫ້ອງນ້ຳຫຼາຍເດີ ຊ່ວຍເພິ່ນແດ່ແຖວນີ້ຫະ. ກໍຖືວ່າອຸປະກອນເຄື່ອງຕ່າງໆ ກໍໄດ້ມາຮອດເຮືອນຮອດຊານເພິ່ນແລ້ວ. ເຖິງວ່າມັນຈະເປັນມູນຄ່າທີ່ບໍ່ສູງ, ມັນກໍເປັນນ້ຳຈິດນ້ຳໃຈຂອງບັນດາທ່ານຄູອາຈານ ແລະ ນັກສຶກສາຈຳນວນໜຶ່ງທີ່ປະກອບສ່ວນໃຫ້. ຕໍ່ຈາກນີ້ກໍໃຫ້ເພິ່ນສານຕໍ່ເຮັດໃຫ້ມັນສຳເລັດ. ທ້າຍສຸດນີ້ ຂ້າພະເຈົ້າຂໍສະແດງຄວາມຂອບອົກຂອບໃຈມາຍັງບັນດາທ່ານຄູອາຈານ ແລະ ນັກສຶກສາທີ່ປະກອບສ່ວນໃນການເຮັດວິດຖ່າຍໃຫ້ແກ່ນາຍບ້ານ ບ້ານພະລານໄຊ ໂດຍສະເພາະແມ່ນທ່ານ ສຸວັນນີ ພົມມະສານ ນີ້ ທີ່ຂາດເຂີນທາງດ້ານວິດຖ່າຍເນາະ. ກໍຂໍສະແດງຄວາມຂອບໃຈຫຼາຍໆ. ຖ້າຂາດການປະກອບສ່ວນຂອງບັນດາທ່ານໃນຄັ້ງນີ້ ຄືຊິເຮັດໃຫ້ໂຄງການນີ້ເກີດຂຶ້ນບໍ່ໄດ້. ແລະ ອີກເທື່ອໜຶ່ງກໍຂໍສະແດງຄວາມຂອບໃຈນຳທາງນາຍບ້ານໂຈ້ທີ່ອາສາແກ່ອຸປະກອນຄັ້ງນີ້ຈົນມາຮອດເຮືອນຮອດຊານເພິ່ນຈົນສຳເລັດເນາະ. ກໍຂໍຂອບໃຈຫຼາຍໆ.